ປາດຕິໂທ ພີ່ໆທຸກຄົນເອີຍ ມາຫວັງສະມາດີໃຈອີ່ຫຼີດອເນາະ ກະໄດ້ເຫັນສິນຄ້າໄທທີ່ນຳມາຂາຍຢູ່ໃນລາວ ພໍ່ແມ່ພີ່ນ້ອງເນາະ ກະເປັນຕູ້ເຢັນ 9 ຄິວເນາະ ເພິ່ນກະໄດ້ມາສົ່ງໃຫ້ຕອນເຊົ້າເນາະ ວ່າຫວັງກະໄດ້ຮັບ ແຕ່ກະຈ່າຍເງິນໃຫ້ເພິ່ນຮຽບຮ້ອຍແຫຼະ ພີ່ໆທຸກຄົນ ເປັນຕູ້ເຢັນ 9 ຄິວ ນຳເຂົ້າຈາກປະເທດໄທເລີຍເດ້ ພໍ່ແມ່ພີ່ນ້ອງ. ແຕ່ບໍ່ຮູ້ວ່າຢູ່ໃນປະເທດໄທນີ້ເພິ່ນຂາຍກັນເທົ່າໃດ ເປັນລຸ້ນຊຳຊຸງເດີ ຊຳຊຸງ 9 ຄິວເນາະ ແລ້ວກະຜູ້ໃດເຄີຍໃຊ້ແດ່ເນາະ ໃຊ້ແລ້ວມີຄວາມທົນທານຈັ່ງໃດແດ່ເນາະ ມີການປັບການອີ່ຫຍັງໃຫ້ມັນແຂງໃຫ້ມັນເຢັນຈັ່ງໃດແດ່ ແນະນຳແດ່ເດີພີ່ນ້ອງເດີ. ເປັນຄັ້ງແລກທີ່ປ້າເພິ່ນຝາກມາເນາະ ຝາກເງິນມາຊື້ ປ້າເພິ່ນກະຢູ່ໄທພຸ້ນແຫຼະ ເພິ່ນທຳງານຢູ່ໄທເນາະ ໄດ້ເງິນແລ້ວເພິ່ນກະແບບຝາກມາຊື້ຕູ້ເຢັນໄວ້ກ່ອນນະ ຖ້າຊິຊື້ບາດດຽວແລ້ວແບບວ່າເງິນບໍ່ຫຼາຍຫັ້ນນະທຸກຄົນ ກະເລີຍ ປາດຕິໂທ ພີ່ໆ ນີ້ ປາດຕິໂທ 9,900 ບາດ ພີ່ໆທຸກຄົນເນາະ. ອັນນີ້ລາຄາໃນຕະຫຼາດເນາະ ລາຄາໃນຮ້ານ ໜ້າຮ້ານເນາະ ກະຄືຊຳຊຸງ ແລ້ວກະຕິດອັນນີ້ໂລໂກ້ອີກເດ້ນີ້ ແມ່ນອີ່ຫຼີບໍ່ ໂລໂກ້ຂອງໄທບໍ່ນີ້? ແລ້ວເພິ່ນກະໃຫ້ມີ QR ອີກທຸກຄົນ ແລ້ວເພິ່ນວ່າເປັນລຸ້ນຍີ່ຫໍ້ຊຳຊຸງເນາະ ຕູ້ເຢັນຍີ່ຫໍ້ຊຳຊຸງ ລຸ້ນ RT25 ແລ້ວກະມີພາສາອັງກິດເນາະ ຂະໜາດ 9.0 ນິ້ວ ບິກຟຸດເນາະ 256.0 ລິດ ຄ່າປັບ ຄ່າປະສິດທິພາບ ຄ່າໄຟ 1,900 ບາດຕໍ່ປີ. ແລ້ວກໍເພິ່ນມີອັນນີ້ພ້ອມ ມອກ ນີ້ທຸກຄົນເນາະ 9,900 ບາດເດີພີ່ໆເດີ. ອັນນີ້ເປັນເຄື່ອງທີ່ນຳເຂົ້າຈາກໄທເລີຍບໍ່? ແມ່ນ ເປັນເຄື່ອງໄທເລີຍນະພີ່ນ້ອງ. ຈັກຄົນໄດ້ເອົາຂຶ້ນນີ້? ມັນໜັກຢູ່ບໍ່ນີ້? ສອງຄົນສາມຄົນກໍຍໍໄດ້ຕິເນາະ? ໄດ້. ມື້ນີ້ກໍຄືມາຖ້າຮັບຕູ້ເຢັນເນາະ ມາຈາກປະເທດໄທທຸກຄົນ. ຕູ້ເຢັນນຳເຂົ້າຈາກປະເທດໄທເລີຍນະ. ບ່າວບັງຊິພາມາເບິ່ງວ່າເປັນຈັ່ງໃດເດ. ລົດເຂົ້າມາແລ້ວພີ່ທຸກຄົນ. ດຽວບັງໄວ້ຖ້າຮັບເຂົາກ່ອນເນາະ ເພາະເຂົາບໍ່ຮູ້ຈັກທາງນະ. ນຳເຂົ້າເລີຍນະພີ່ໆທຸກຄົນ. ນີ້ ນຳເຂົ້າຈາກໄທເລີຍເນາະ. ກໍຄືປ້າເພິ່ນໄປເຮັດງານຢູ່ໄທ ແລ້ວເພິ່ນຝາກເງິນມາຊື້ເນາະ ຊື້ຍ້ອນວ່າເພິ່ນບໍ່ຢາກອັນນັ້ນຫຼາຍນະທຸກຄົນ. ຊິວ່າຈັ່ງໃດ ຄັນຊິຊື້ບາດດຽວແລ້ວແບບມັນໝົດເງິນຫຼາຍຫັ້ນນະ ກໍເລີຍຊື້ເທື່ອນ້ອຍເນາະ. ນີ້ມາຮອດແລ້ວ 9 ຄິວນະທຸກຄົນ ຖືວ່າໃຫຍ່ນະ 9 ຄິວ ໃຫຍ່ເນາະ 9 ຄິວ 10 ຄິວ ແລ້ວກໍ 12 ຄິວເນາະ ມີ ແຕ່ວ່າປ້າເພິ່ນເອົາ 9 ຄິວ ກໍຖືວ່າໃຫຍ່ເຕີບຢູ່ນະ 9 ຄິວ. ດຽວກະຊິໃຫ້ເພິ່ນລອງເພິ່ນອັນນີ້ໃຫ້ນະ. ນີ້ມາຮອດແລ້ວເນາະ ຄືເພິ່ນກໍມາແຕ່ເຊົ້າເຕີບນະ ປະມານ 9 ໂມງບໍ່ ເພິ່ນອອກມາ ເພິ່ນອອກມາ 9 ໂມງ. ສະບາຍດີ. ມາລູກ. ພໍດີເລີຍທຸກຄົນ ເພິ່ນກໍມາແຕ່ເຊົ້າເນາະ ຮອດປຶບ 9 ຄິວ. ດຽວບັງໄຂປະຕູເພິ່ນກ່ອນ ໂອ້ ເພິ່ນກໍເຮົາມາໄກເຕີບຢູ່ນະ. ຮ້ານຢູ່ແກ້ງເກາະນີ້ບໍ່? ແມ່ນ. ໂອ້ ເຫັນເພິ່ນວ່າມື້ອື່ນຊິໄປສົ່ງເດີວ່າຊັ້ນ. ກໍເລີຍເພິ່ນມາຮອດເລີຍນະທຸກຄົນ. ເພິ່ນກໍຮັດຢ່າງດີ. ໂອ້ ທາງບ້ານເຮົາມັນຄຸ້ມຫຼາຍ. ອັນນີ້ກໍຖືວ່າໄວເຕີບຢູ່ ເພິ່ນມາຮອດນີ້. ຄຸ້ມຫຼາຍຂະໜາດບໍ່ທາງມາ? ແລ່ນໄວກໍບໍ່ໄດ້ອີກເນາະ. ຕ້ອງໄດ້ຄ່ອຍມາທຸກຄົນ. ເຮົາມາ ມາລະ ສາວອຸ້ມມາ. ອັນນີ້ເປັນເຄື່ອງທີ່ນຳເຂົ້າຈາກໄທເລີຍບໍ່? ແມ່ນ. ເປັນເຄື່ອງໄທເລີຍນະພີ່ນ້ອງ. ຈັກຄົນໄດ້ເອົາຂຶ້ນນີ້? ມັນໜັກຢູ່ບໍ່ນີ້? ສອງຄົນສາມຄົນກໍຍໍໄດ້ຕິເນາະ? ໄດ້. ມາແຕ່ເຊົ້າຂະໜາດ 9 ໂມງນະນີ້ທຸກຄົນ 9 ໂມງ 10 ໂມງນະ. ພໍດີບ່າວຫວ່າງກໍອອກໄປຮັບເພິ່ນຢູ່ກັບບ່ອນເມືອງສົດພຸ້ນແຫຼະ ເພາະວ່າສັນຍານບໍ່ຄ່ອຍດີແດ່ ແລ້ວກໍຕິດຕໍ່ກັນຍາກ ກໍເລີຍຂີ່ເຂົ້າມາພີ້ເລີຍ. ໄປ ດຽວເພິ່ນຈະເອົາລົງເນາະ ເພິ່ນເອົາລົງແລ້ວເພິ່ນລອງ ເພິ່ນອີ່ຫຍັງໃຫ້ນີ້ແຫຼະທຸກຄົນ. ເພິ່ນລອງໃຫ້ຄັກແນ່ເນາະ ເພາະວ່າຢູ່ທາງຂ້າງໃນ. ດຽວເປີດໄຟກ່ອນຕື່ມ. ໂອ້ ເພິ່ນຍໍເອງເລີຍເດ້ນີ້. ແຂງແຮງ ແຂງແຮງ. ແກະຢູ່ນອກເລີຍກໍໄດ້ ແກະແລ້ວກໍຈັ່ງເອົາເຂົ້າໄປ. ເພາະວ່າເພິ່ນ ບ່ອນຊິເອົາໄວ້ນະຢູ່ໃນພຸ້ນ. ໃນນີ້ ແມ່ນ ແຕ່ວ່າຊິເຂົ້າແກະຢູ່ໃນເລີຍບໍ່? ຊິໃຫ້ແກະແລ້ວໃຫ້ລອງໃຫ້ເລີຍ. ຕຳລົງ ຕຳລົງ ລົງມາກ່ອນເດ້ ລົງ ລົງເລີຍ. ດຽວລອງກ່ອນ ລອງ ຄ່ອຍລອງ ຄ່ອຍລອງຢູ່. ຊິໃຫ້ເພິ່ນລອງໃຫ້ເບິ່ງເລີຍວ່າມັນ ໄຟຍັງເຂົ້າປົກກະຕິ ແລ້ວກະບ່າວຫວ່າງກໍຊິລາຍງານປ້າເພິ່ນນະ. ຊິວິດຢູ່ບໍ່ເນາະ? ວິດຢູ່ບໍ່? ຕົວໃດ? ເລືອກອອກໄປ ນີ້ ຢູ່ບ່ອນນີ້ເລີຍ ເລັກ ເລັກ ຂອໂຕນີ້. ມີຕູ້ໄໝ? ປັບ ໂອເຄ. ດຽວເພິ່ນເສບເພິ່ນລອງເບິ່ງ ເປັນຕູ້ເຢັນ 9 ຄິວທຸກຄົນ ໃຫຍ່ເຕີບຢູ່ ພໍດີວິດຫົວເລີຍນະ 3 ແມັດປາຍ. ເອົາໄຟດິ ຕັ້ງນີ້ກໍໄດ້ ເຮົາລອງ. ສຽບເລີຍກໍໄດ້ ເຖິງຢູ່ນີ້ເນາະ. ແຕ່ວ່າໄຟນະເຂົ້າ ໄຟ ໄຟໄດ້ຢູ່ບໍ່? ປັກໄຟບໍ່? ເບິ່ງກ່ອນເດີ. ໝູດດຽວເລີຍນະ. ນີ້ ເລື່ອງນີ້ລະ. ຕົວນີ້ກະນັ້ນຕ່າງຫາກ. ແອນະນີ້. ບໍ່ ມີແຕ່ດອກໄຟທຳມະດາ. ຕົວນີ້ປັກຕົວນີ້ບໍ່ໄດ້ເລີຍ. ເບິ່ງໄປໃຫ້ເດີ. ລອງຕໍ່ສາຍໄຟອື່ນມາເບິ່ງ. ໂຊຟານີ້ນະ. ໃຫຍ່ເຕີບເນາະ. ໂຊຟາບໍ່ນີ້ອະ? ຕຽງບໍ່? ໂຊຟາບໍ່? ເອົາບໍ່? ແຕ່ວ່າໄຟມັນກະນັ້ນ ເຢັນຢູ່. ໄຟບໍ່ເຂົ້າ. ມັນເສຍ ມີຊີວິດເຂົ້າ ແລ້ວຊີວິດຂຶ້ນ. ເດ້. ນີ້ເນາະ ມີແຕ່ເຮົາສຽບໄວ້ເລີຍໄດ້ບໍ່? ສຽບໄວ້ ສຽບເອົາໄວ້ປະມານ 2 ຊົ່ວໂມງໄດ້ ຫຼືວ່າຕອນນີ້ເຮົາບໍ່ພໍສຽບກໍໄດ້ ໃຫ້ມັນຍາວໆ ສຽບ. ຕອນນີ້ມີແຕ່ເຄື່ອງ. ໂອເຄ ແຕ່ວ່າມັນເປັນຫຍັງຈຶ່ງຊິໂທຫາໃໝ່ເດີ. ໂດຍ ໂດຍ. ປະມານ 2 ຊົ່ວໂມງເນາະ ຄັນເຮົາໃຊ້. ແມ່ນ. ອັນນີ້ກໍມີແຕ່ປະໄວ້ແຫຼະ ຍັງບໍ່ທັນໄດ້ໃຊ້ວຽກມັນດອກ. ພຸ້ນເດີ ຂອບໃຈອ້າຍ. ພຸ້ນ ລູກເຈົ້າແລ່ນເທົ່າໃດເລີຍ. ຫຶ? ໝານ້ອຍ. ເອີ ແມ່ນລູກເຈົ້າ. ຄືເພິ່ນມາສົ່ງຮອດແລ້ວທຸກຄົນ ກໍມີແຕ່ວ່າຮອດມື້ຈ່າຍເງິນເພິ່ນໄດ້ບາດນີ້ເນາະ. ແມ່ນລືມຈ່າຍເງິນນີ້ບໍ່ໄດ້ເດ້ຕົວນີ້. ແມ່ນບໍ່? ໂດຍ ມີສັນຍານຢູ່ບໍ່? ສັນຍານບໍ່ຄ່ອຍ ສັນຍານບໍ່ຄ່ອຍດີປານໃດ. ເທົ່າໃດກໍຈະວ່າ 5,000 ຈັກພັນກ່ອນ. ພໍດີເຫັນອ້າຍເພິ່ນຢູ່ເລີຍ. ໂດຍ ແມ່ນ ເຮົາມາແຕ່ກິນເຂົ້າ ເຮົາກໍຮອດ. ຍັງ ໂດຍ ມາກັບອ້າຍ ແລ້ວກໍມາກັບໝູ່. ເຮົາ ມັນຊິເປັນຮ້ານຂາຍໂທລະສັບ ຮ້ານລານອອນລາຍ. ແມ່ນແລ້ວ ມັນຊິມີເພິ່ນຢູ່ຫັ້ນ. ແມ່ນ ເຮົາລອງໃຫ້ແລ້ວ ມີແຕ່ຖ້າ 2 ຊົ່ວໂມງແລ້ວຈຶ່ງໃຫ້ລາວສຽບໃໝ່ເລີຍ. ເອີ ກຳລັງ ຈັກພັນເນາະ? 9,700 ອັນນີ້ເດີ. ເຈົ້າ ເຈົ້າ ຂອບໃຈຫຼາຍໆ ລະ. 9,700 ເນາະ. ເອີ ໂດຍ ຂອບໃຈຫຼາຍໆ ເພິ່ນກໍມາສົ່ງຮອດທີ່ໃຫ້ພີ່ນ້ອງ. ຄືຈ່າຍໃຫ້ເພິ່ນລະ. ໂດຍ ຂອບໃຈຄືກັນ ເດີນທາງປອດໄພ ເດີນທາງໂຊກດີ. ເອີ ຄັນມີຜູ້ໃດໄດ້ບໍ່ຍາກດອກ ຊິໂທຫາດອກ. ໂອ້ຍ ໄດ້ແລ້ວທຸກຄົນ ກໍຄືເພິ່ນມາສົ່ງໃຫ້ຮຽບຮ້ອຍເນາະ ມາສົ່ງໃຫ້ເຖິງທີ່ເລີຍເນາະ. ເປັນຂອງນຳເຂົ້າຈາກໄທຄືວ່າແຫຼະເນາະ ມັນກະແພງເດ້ທຸກຄົນ. ເປັນຂອງນຳເຂົ້ານີ້ແພງເນາະ ເພິ່ນເສຍພາສົງພາສີຫຍັງຕ່າງໆເນາະ ເພື່ອຈະມາຮອດເຮົານະ. ດຽວເບິ່ງນຳກັນທຸກຄົນ. ນີ້ຄືໄຄ ເອີ້ນວ່າໃດ ເພິ່ນວ່າປະມານອີກ 2 ຊົ່ວໂມງນະ ຈຶ່ງເປີດໃຊ້ວ່າຊັ້ນ. ກະໄດ້ ບໍ່ເປັນຫຍັງ 2 ຊົ່ວໂມງກະ 2 ຊົ່ວໂມງ. ວ່ານີ້ກໍຄືໄດ້ຊີ້ເລີຍເນາະ. ດຽວບາງໃຫ້ເບິ່ງກ່ອນ ໃຫ້ເບິ່ງຂ້າງນອກພີ່ທຸກຄົນ. ເປັນ 9 ຄິວນະ ສູງນະທຸກຄົນ. ບາງກໍປະມານແມັດ 60 ປາຍນີ້ແຫຼະເນາະ. ເອີ ມັນເໝີນະ ເພິ່ນມາແຕ່ເຊົ້າຢູ່. 9,900 ບາດ ລົດເຫຼືອ 9,700 ບາດ. ນີ້ເປັນຕູ້ເຢັນຂອງໄທນະພີ່ທຸກຄົນ. ນີ້ເພິ່ນມີອັນສະແກນ QR ມອກ. ໂອ້ ຄັກໆ ຕູ້ເຢັນມາຈາກໄທນະທຸກຄົນ. ຫາຍາກນະ ລຸ້ນນີ້ຫາຍາກ ຫາຍາກ. ບໍ່ແມ່ນຫາຍາກດອກ ມັນແພງທຸກຄົນ. ເອີ ແພງຫຼາຍທີ່ອັນທຽບກັບຢູ່ປະເທດລາວເຮົານະ. ແລ້ວກະມັນແບບວ່າ ສິນຄ້າມັນຄຸນນະພາບເນາະ ເຮຍດອນ. ຊື່ເພິ່ນ ໜ້າຈະຊື່ອັນນີ້ເພິ່ນນີ້ແຫຼະ. ຕົວນີ້ເນາະ ນີ້ ອັນນີ້ກໍຈະເກັບໄວ້ໃຫ້ເພິ່ນນັ້ນແຫຼະເນາະ. ອັນນີ້ຈະເປັນແກັດມັນຊື່ໆດອກ ອັນນີ້ຮະເນາະ ໃນການຂົນສົ່ງອີ່ຫຍັງຕ່າງໆເພິ່ນ. ແຕ່ວ່າທີ່ພູດກັນວ່າເປັນຂອງໄທນີ້ທຸກຄົນ ກໍຄືຊິແມ່ນຕົວນີ້ເລີຍແຫຼະນີ້. ຕົວນີ້ເລີຍນີ້ເນາະ. ຫຼືວ່າມັນແມ່ນອີ່ຫຼີບໍ່ ຫຼືວ່າສະຕິກເກີນີ້ເອົາມາຕິດເອົາກໍໄດ້ບໍ່ ຫຼືວ່າຈັ່ງໃດເນາະ. ແຕ່ວ່າຕົວນີ້ກໍມັນມີອັນນີ້ຢູ່ເດ້ແຫຼະ 9,900 ເຂົາຂຽນໃສ່ ແຕ່ເຂົາຊິໄດ້ກຳໄລຢູ່ບໍ່ແຫຼະ ເຂົາມາຂາຍແບບນີ້ນະ 9,700 ນີ້. ແຕ່ວ່າຕົວນີ້ກໍຄັກຢູ່ ເພິ່ນວ່າໃຫ້ນ້ຳຢາມັນລົງກ່ອນເນາະ ແລ້ວຈຶ່ງຄ່ອຍເປີດວ່າຊັ້ນ ຈັກ 2 ຊົ່ວໂມງເນາະ. ກໍຄືບ່າວຫວ່າງຈະຍັງບໍ່ທັນໄດ້ເປີດດອກ ເພາະວ່າບໍ່ທັນໄດ້ໃຊ້ມັນນະ ເຮົາຊິສຽບປະຫັ້ນ ຢ້ານມັນເສຍນະທຸກຄົນ. ປະມານສອງສາມວັນແຫຼະ ທີ່ເຮົາຊິມາເຮັດວຽກ ມາກໍ່ສ້າງໃຫ້ປ້າເພິ່ນ ແລ້ວກະຊຸມເຮົາຈຶ່ງຊິເປີດໃຊ້ເນາະ. ເພາະວ່າບ່າວບາງກະຊິເຮັດວຽກໃຫ້ປ້າໄປນຳແດ່ເນາະ ກໍຄືກໍ່ກຳແພງເພິ່ນໄປນຳເນາະ ເພື່ອຈະມີລາຍໄດ້ເພີ່ມອີກໃນທາງໜຶ່ງທຸກຄົນ. ກະຫຼາຍບໍ່ຫຼືໜ້ອຍ ເຮົາກະຊ່ອຍເພິ່ນໄປນຳຫັ້ນນະ ຊ່ອຍແບບວ່າເອົາເຫື່ອແຮງຊ່ອຍແດ່ ເພິ່ນຊິໃຫ້ເທົ່າໃດກໍໃຫ້ ປະມານນີ້ເນາະ. ບ່າວບາງບໍ່ໄດ້ເວົ້າຍາກ ເພາະວ່າບ່າວບາງກໍອາໄສເພິ່ນມາໂດຍຕະຫຼອດ ພໍ່ແມ່ພີ່ນ້ອງເນາະ. ແບບວ່າຂາດເຂີນອີ່ຫຍັງເພິ່ນກະສົ່ງຍື່ນໃຫ້ຫັ້ນນະທຸກຄົນ. ນ້ຳໃຈເພິ່ນກະ ໂອ້ຍ ສູງຫຼາຍ ປ້າກໍໄດ້ ກໍເລີຍບ່າວບາງກໍຕ້ອງເບິ່ງວຽກເບິ່ງອີ່ຫຍັງໃຫ້ເພິ່ນເນາະ. ມາສ່ຳນີ້ແຫຼະພີ່ໆທຸກຄົນ. ເອົ້າ ພີ່ໆທ່ານໃດທີ່ເຂົ້າມາເຫັນວິດີໂອນີ້ແລ້ວເນາະ ສາມາດສະແດງຄວາມຄິດເຫັນໄດ້ທຸກຄົນເດີພີ່ເດີ. ແລະບ່າວບາງກໍຢາກຖາມອີກວ່າ ຢູ່ປະເທດໄທນີ້ເພິ່ນຂາຍກັນແບບນີ້ບໍ່? ເພິ່ນຂາຍກັນໃນລາຄານີ້ບໍ່ເນາະ? ຕູ້ເຢັນ 9 ຄິວເດີ ເປັນ 9 ຄິວ 9 ຄິວນີ້ ຢູ່ປະເທດລາວນີ້ 9,700 ບາດເນາະ ຫຼືວ່າເຂົາຂາຍຢູ່ໜ້າຮ້ານເຂົາ 9,900 ບາດ ແຕ່ວ່າລົດເຫຼືອ 9,700 ບາດເນາະທຸກຄົນ. ຢູ່ປະເທດໄທນີ້ຂາຍແບບຊີ້ເລີຍບໍ່ເນາະ? ໃຜອັນນັ້ນກະແນະນຳບ່າວບາງໄດ້ນະເດີທຸກຄົນເດີ ເພື່ອຈະໃຫ້ບ່າວບາງຫັ້ນແນະນຳຄົນຕໍ່ໄປອີກວ່າ ມັນສ່ຳນີ້ນະ ສ່ຳນີ້ມັນພໍຊື້ກັນໄດ້ເນາະ ທາງບ້ານເຮົາຫັ້ນນະ ຫຼືວ່າຈັ່ງໃດ. ກະພີ່ໆແນະນຳເລີຍ ພໍ່ແມ່ພີ່ນ້ອງເນາະ ແນະນຳ ສະແດງຄວາມຄິດເຫັນມາໄດ້ທຸກຄົນເລີຍເດີພີ່ໆເດີ ເພື່ອເປັນກຳລັງໃຈ ແລະ ຕິດຕາມວິດີໂອໃນຂັ້ນຕອນຕໍ່ໄປພີ່ເນາະ. ຫຼັງຈາກນັ້ນບ່າວບາງຈະປິດຄລິບໄວ້ເລີຍ ພໍ່ແມ່ພີ່ນ້ອງ ບາຍເນາະ. ບ່າວບາງກໍຈະປິດຄລິບໄວ້ເລີຍນະ ພໍ່ແມ່ພີ່ນ້ອງ. ບ່າວບາງຂອບພະຄຸນທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ເດີ. ບ່າວບາງກໍດີໃຈຫຼາຍທີ່ພີ່ໆເຂົ້າມາມີສ່ວນຮ່ວມໃນວິດີໂອຂອງບ່າວບາງເນາະ ກໍຄືໜ້າຈະມີຊ່ອງຄົງຊ່ອງແຂງເນາະ ກໍເຢັນຢູ່ເດ້ແຫຼະ. ຊ່ອງນີ້ໜ້າຈະເປັນຊ່ອງແຂງເນາະ ຫຼືວ່າຕ້ອງປັບຕ້ອງອີ່ຫຍັງບ່ອນໃດແດ່ ອັນນີ້ບໍ່ຮູ້ເລີຍ ບໍ່ເຄີຍໃຊ້ເດ້. ເຮົາມີແຕ່ຕູ້ເຢັນນ້ອຍເນາະ ຕົວນີ້ເອີ້ນວ່າອີ່ຫຍັງ ແລະ ຕົວນີ້ເອີ້ນວ່າອີ່ຫຍັງ? ໂອ້ ຕົວນີ້ແທັງນ້ຳກ້ອນ. ໂອ້ ຄັກວ່າທຸກຄົນ ແທັງນ້ຳກ້ອນຢູ່ເທິງພີ້. ຄັກຫຼາຍ ຄັກຫຼາຍ. ນີ້ແຫຼະຂອງໄທເນາະ ນຳເຂົ້າຈາກປະເທດໄທໂດຍຕົງເນາະ ເອົາມາຂາຍໃນປະເທດລາວໃນລາຄາສ່ຳນີ້ເນາະ. ປາໂທ້ ພີ່ນ້ອງເອີຍເນາະ ບ່າວບາງຫາກໍເຄີຍເຫັນ ຈົນເຫື່ອໄຫຼ ເຫື່ອໄຫຼເຫື່ອຍ້ອຍພີ່ທຸກຄົນ ດີໃຈໄດ້ເຫັນຂອງໄທແມ່ພີ່ນ້ອງ. ຄັກຫຼາຍ ຄັກຫຼາຍ. ບ່າວບາງກໍເພິ່ງເຄີຍເຫັນເປັນຄັ້ງແລກທີ່ໄດ້ໃຊ້ຕູ້ເຢັນຂອງປະເທດໄທເນາະ ທີ່ໄດ້ເຫັນເພິ່ນມາຂົນສົ່ງແບບຊີ້ໃຫ້ນັ້ນນະ ກໍຖືວ່າເຂົາກໍນຳເຂົ້າເນາະ ນຳເຂົ້າຈາກປະເທດໄທມາ ແລ້ວມາຂາຍຕໍ່ຊີ້ນະ. ເຂົາພວກມີເງິນຫຼາຍ ພວກພໍ່ຄ້າເຂົາເນາະ ແຕ່ຜູ້ບໍ່ມີເງິນກະຄືວ່າແຫຼະ ຊື້ຕໍ່ເຂົ້າມາເນາະ. ຄັນຊິຂ້າມມາແຕ່ໄທໂລດນີ້ ບໍ່ຮູ້ວ່າຊິມີລາຄາເທົ່າໃດ ຕົວນີ້ເນາະ ກະຊິແຕກຕ່າງກັນໄປຢູ່ພີ່ທຸກຄົນເນາະ ກະບໍ່ເປັນຫຍັງ. ກະວິດີໂອນີ້ບ່າວບາງຈະຈົບໄວ້ພຽງສ່ຳນີ້ເນາະ. ຂອບພະຄຸນອີກຄັ້ງໜຶ່ງເນາະ ໃຫ້ຢູ່ດີມີແຮງພີ່ໆທຸກຄົນທີ່ຮ່ວມສະແດງຄວາມຄິດເຫັນເນາະ ຜ່ານຊ່ອງຢູທູບບ່າວບາງເນາະ ທຸກຄົນເລີຍເດີພີ່ນ້ອງເດີ. ອັນນີ້ຄືສິນຄ້າໄທຂອງແທ້ເລີຍ ນຳມາຈາກປະເທດໄທເລີຍພີ່ທຸກຄົນເນາະ. ລອງໄປຕິດຕາມ ແລະ ຮັບຊົມໄປພ້ອມໆກັນ. ປາຕິໂທ ພີ່ໆທຸກຄົນເອີຍ ບ່າວບາງສະມາດີໃຈອີ່ຫຼີເນາະ ກະໄດ້ເຫັນສິນຄ້າໄທທີ່ນຳມາຂາຍຢູ່ໃນລາວ ພໍ່ແມ່ພີ່ນ້ອງເນາະ ກະເປັນຕູ້ເຢັນ 9 ຄິວເນາະ. ເພິ່ນກະໄດ້ມາສົ່ງໃຫ້ຕອນເຊົ້າເນາະ ບ່າວບາງກະໄດ້ຮັບ ກະຈ່າຍເງິນໃຫ້ເພິ່ນຮຽບຮ້ອຍແຫຼະ ພີ່ໆທຸກຄົນ. ເປັນຕູ້ເຢັນ 9 ຄິວ ນຳເຂົ້າຈາກປະເທດໄທເລີຍເດ້ ພໍ່ແມ່ພີ່ນ້ອງ. ແຕ່ບໍ່ຮູ້ວ່າຢູ່ໃນປະເທດໄທນີ້ເພິ່ນຂາຍກັນເທົ່າໃດ. ເປັນລຸ້ນຊຳຊຸງເດີ ຊຳຊຸງ 9 ຄິວເນາະ. ແລ້ວກະຜູ້ໃດເຄີຍໃຊ້ແດ່ເນາະ ໃຊ້ແລ້ວມີຄວາມທົນທານຈັ່ງໃດແດ່ເນາະ ມີການປັບການອີ່ຫຍັງໃຫ້ມັນແຂງໃຫ້ມັນເຢັນຈັ່ງໃດແດ່ ແນະນຳແດ່ເດີພີ່ນ້ອງເດີ. ເປັນຄັ້ງແລກທີ່ປ້າເພິ່ນຝາກມາເນາະ ຝາກເງິນມາຊື້. ປ້າເພິ່ນກະຢູ່ໄທພຸ້ນແຫຼະ ເພິ່ນທຳງານຢູ່ໄທເນາະ ໄດ້ເງິນແລ້ວເພິ່ນກະແບບຝາກມາຊື້ຕູ້ເຢັນໄວ້ກ່ອນນະ ຖ້າຊິຊື້ບາດດຽວແລ້ວແບບວ່າເງິນບໍ່ຫຼາຍຫັ້ນນະທຸກຄົນ ກະເລີຍຄ່ອຍຊື້ໄປເທື່ອນ້ອຍ. ກະດີໃຈນຳປ້າເດີເນາະ ທີ່ມີຕູ້ເຢັນຂອງໄທໄວ້ໃຊ້ແລ້ວທຸກຄົນ. ບ່າວບາງກະຫາກະຄັ້ງແລກທີ່ໄດ້ເຫັນຕູ້ເຢັນຂອງໄທ ທີ່ໃຊ້ໆກັນແຖວບ້ານແຖວເຮືອນ ກະສ່ວນຫຼາຍກະຈະເປັນຂອງຈີນຂອງຫວຽດ ທີ່ວ່າຂອງໄທແບບນີ້ບໍ່ຄ່ອຍໄດ້ເຫັນເລີຍເນາະ. ເປັນຄັ້ງແລກຂອງຂ້ອຍ ຂ້ອຍໂຄດດີໃຈເລີຍພີ່ທຸກຄົນ. ດຽວຂ້ອຍຈະພາເຂົ້າໄປເບິ່ງເນາະວ່າມັນມີຈັກຊັ້ນ ມີອີ່ຫຍັງແດ່ ອີ່ຫຍັງແດ່ຫັ້ນນະ ທີ່ວ່ານຳເຂົ້າຈາກໄທອີ່ຫຼີບໍ່ເນາະ ຫຼືວ່າເປັນຈັ່ງໃດ ພີ່ໆກະສາມາດສະແດງຄວາມຄິດເຫັນໄດ້ເດີເນາະ. ໄປ ເຂົ້າມາເບິ່ງທຸກຄົນ. ມີລໍຊ້າໄດ້ ບ່າວບາງນະ ບ່າວບາງຢາກໃຫ້ພີ່ນ້ອງນະໄດ້ເຫັນເນາະ ຢາກໃຫ້ພີ່ໆນະໄດ້ເຫັນນຳກັນເລີຍ. ອັນນີ້ຄືຕູ້ເຢັນ ພີ່ໆທຸກຄົນເນາະ. ປາຕິໂທ ພີ່ໆ ນີ້ ປາຕິໂທ 9,900 ບາດ ພີ່ໆທຸກຄົນເນາະ. ອັນນີ້ລາຄາໃນຕະຫຼາດເນາະ ລາຄາໃນຮ້ານ ໜ້າຮ້ານເນາະ ກໍຄືຊຳຊຸງ ແລ້ວກະຕິດອັນນີ້ໂລໂກ້ອີກເດ້ນີ້ ແມ່ນອີ່ຫຼີບໍ່ ໂລໂກ້ຂອງໄທບໍ່ນີ້? ແລ້ວເພິ່ນກະໃຫ້ມີ QR ອີກທຸກຄົນ ແລ້ວເພິ່ນວ່າເປັນລຸ້ນຍີ່ຫໍ້ຊຳຊຸງເນາະ ຕູ້ເຢັນຍີ່ຫໍ້ຊຳຊຸງ ລຸ້ນ RT25 ແລ້ວກະມີພາສາອັງກິດເນາະ ຂະໜາດ 9.0 ນິ້ວ ບິກຟຸດເນາະ 256.0 ລິດ ຄ່າປັບ ຄ່າປະສິດທິພາບ ຄ່າໄຟ 1,900 ບາດຕໍ່ປີ. ແລ້ວກໍເພິ່ນມີອັນນີ້ພ້ອມ ມອກ ນີ້ທຸກຄົນເນາະ 9,900 ບາດເດີພີ່ໆເດີ. ກະແມ່ນອີ່ຫຼີບໍ່ ເປັນຂອງໄທອີ່ຫຼີບໍ່ ພີ່ໆສາມາດແນະນຳກໍໄດ້ເນາະ. ໄຂປະຕູເບິ່ງກ່ອນ ນີ້ ໂອ້ຍ ໃຫຍ່ຄັກອີ່ຫຼີພີ່ນ້ອງເອີຍເນາະ ແຕ່ວ່າບັກຄັກອີ່ຫຼີອັນນີ້ນະ ບ່າວບາງເພິ່ງເຄີຍເຫັນເດີນີ້. ປາຕິໂທ ທັງໃຫຍ່ທັງຄັກອີ່ຫຼີອັນນີ້ຮະ. ເພິ່ນໄຂແບບເລີອັນນີ້ ໂອ້ຍ ຢ່າມັນຫັກເດ້ເນາະ. ເພິ່ນໄຂແບບເລີອັນນີ້ ຄືມາແໜ້ນມາໜາໝົດອັນນີ້ ຈັບຢູ່ເຈີກໍມີໄດ້ອັນນີ້. ໂອ້ຍ ທຸກຄົນເອີຍ ຄັກໆໆໆ ປາຕິໂທ ໃສ່ນ້ຳໃສ່ອັນນັ້ນຂາຍໃຫ້ລູກຄ້າເດ້ເນາະ. ຄັກເດ້ນີ້ທຸກຄົນ ຂາຍເຄື່ອງໃຫ້ລູກຄ້ານີ້ ໄຂອອກມາ ຈ້ວງ ບຸ້ຍ ປາຕິໂທ ເຢັນຈ້ອຍຫ້ອຍເລີຍນະນີ້ຮະ. ໄດ້ອີ່ຫຍັງຂອງແຈກຂອງແຖມຢູ່ບໍ່ອັນນີ້? ຫຼືວ່າຈັ່ງໃດ ບໍ່ມີຂອງແຈກຂອງແຖມຫຼືບໍ່ຈັກນີ້ ເບິ່ງກ່ອນເດີ. ຄັນວ່າຂອງແຈກຂອງແຖມນີ້ມັກກະແທ້ເດ້. ໂອ້ ຄືຊິບໍ່ມີອີ່ຫຍັງດອກທຸກຄົນເນາະ. ຄືຊິມີແຕ່ຄູ່ມືຫັ້ນແຫຼະ ຂອງແຖມກະໄດ້. ເອົ້າ ອັນນີ້ຄືສິນຄ້າຂອງໄທເດີພີ່ໆທຸກຄົນເດີ. ບ່າວບາງເຫັນແລ້ວກໍດີມົກດີໃຈນຳປ້າເພິ່ນແຫຼະ. ຕູ້ເຢັນ 9 ຄິວເນາະ.